ອນນີ້ເຮົາຢູ່ໃຕ້ສຸດຂອງປະເທດລາວເນາະ ມັນກໍຄືຄອນປະເພງເນາະ. ຫຼັງຈາກທີ່ບໍ່ໄດ້ມາບ້ານດົນແລ້ວ ມື້ນີ້ຊິມາຫຼິ້ນຄອນປະເພງເບິ່ງ ໃນຮອບຫຼາຍປີແລ້ວເນາະ ໃນຮອບຫຼາຍປີ ເພາະບໍ່ໄດ້ມາດົນແລ້ວ ວ່າມັນຊິມີແຕກຕ່າງບໍ່ ຫຼືວ່າຈັ່ງໃດແລ້ວ. ໄປໆ ດຽວຊິພາຍ່າງໄປເບິ່ງເລີຍເນາະ. ຕອນນີ້ຢູ່ທາງໜ້າມັນຕອນນີ້ນະ ຊິພາຍ່າງໄປເບິ່ງ. ລົດຫຼາຍ ມື້ນີ້ລົດຫຼາຍ. ວ້າວ ຊ່ວງເຂົາພັກວຽກ. ຕາມທີ່ຮູ້ນີ້ແມ່ນຄ່າເຂົ້ານີ້ກໍຄົນໜຶ່ງປະມານ 20,000 ນີ້ແຫຼະ ຄ່າເຂົ້າງານ ຄ່າເຂົ້າເບິ່ງເພິ່ນ. ແນ່ນອນແລ້ວເພິ່ນຕ້ອງໄດ້ເກັບເນາະ ເພາະວ່າມັນເປັນແບບເກັບໄປແລ້ວມັນກໍພັດທະນານີ້. ວ້າວ ແຕ່ກີ້ຊ່ວງບໍ່ທັນໜີຈາກບ້ານນີ້ ຊ່ວງແຖວນີ້ນີ້ເປັນບ່ອນທີ່ຍັງເປັນປ່າຢູ່ ເຂົາຍັງບໍ່ທັນພັດທະນາເທື່ອເນາະ. ດຽວນີ້ເຂົາພັດທະນາໄປໝົດແລ້ວ. ຄົນຫຼາຍ ຄົນຫຼາຍ. ອັນນີ້ກໍແມ່ນໂຊນຂາຍເຄື່ອງເພິ່ນເນາະ ຂາຍເຄື່ອງທີ່ລະລຶກ ຂາຍເຄື່ອງທີ່ລະລຶກເພິ່ນ. ໄປທາງນັ້ນແມ່ນໄປທາງຫົວຄອນປະເພງເນາະ. ດຽວຊິພາຍ່າງໄປເບິ່ງກ່ອນ. ອັນນີ້ກໍເຄື່ອງເພິ່ນ. ຄົນຕ່າງປະເທດຫຼາຍ ຄົນຕ່າງປະເທດຫຼາຍຢູ່ນີ້ ທັງຂະເໝນ ທັງໄທ ທັງອັນນີ້ ເຂົາກໍມາຫຼິ້ນແຖວນີ້ຫຼາຍ. ໄປຍ່າງເບິ່ງທາງຫົວຄອນປະເພງ ແລ້ວຊິເຂົ້າໄປເບິ່ງຢູ່ໃນເນາະ ພາມາເບິ່ງກ່ອນ. ອັນນີ້ໝ່ອງຫົວຄອນປະເພງ ຢູ່ ຄັນແມ່ນໂຕແທ້ມັນຢູ່ດ້ານນັ້ນ ດ້ານນັ້ນພຸ້ນ. ຕອນນີ້ພາມານີ້ກ່ອນ. ສຽງນ້ຳ ໄດ້ຍິນບໍ່? ສຽງນ້ຳ ສຽງນ້ຳແຮງຫຼາຍ ເປັນຕາຢ້ານເລີຍ. ຊ່ວງນີ້ກໍເປັນຊ່ວງຍາມແລ້ງແຫຼະ ແຕ່ວ່ານ້ຳຢາກຂຶ້ນແດ່ຈັກໜ້ອຍ. ທາງຫົວມັນນີ້ແມ່ນຄົນຈະບໍ່ຫຼາຍເນາະ ທາງຫົວມັນນີ້ ມັນຈະເປັນຄົນແບບ ຄົນເຂົາຈະໄປຢູ່ລຸ່ມພຸ້ນຫຼາຍກວ່າ. ນີ້ເຫັນບໍ່? ໄປເບິ່ງເລີຍ. ອັນນີ້ຫົວມັນ ໝ່ອງຕົ້ນກົກໂພຫັ້ນແມ່ນຈຸດທີ່ຕົ້ນມະນີໂຄນ ຕອນມັນຍັງມັນຢູ່ເນາະ ຕອນຍັງຢູ່ຫັ້ນລະ ເປັນຕົ້ນຢູ່ຫັ້ນ. ດຽວນີ້ເຂົາເອົາຂຶ້ນໄປໄວ້ເທິງ. ດຽວໄປພຸ້ນຊິພາໄປເບິ່ງຕົ້ນມະນີໂຄນອີກ. ນັ້ນແຫຼະ ໝ່ອງຕົ້ນໄມ້ນີ້ແຫຼະ ຕົ້ນໄມ້ນີ້ແຫຼະ ຕົ້ນໄມ້ທາງກາງນ້ຳແຫຼະ ໝ່ອງຕົ້ນມະນີໂຄນຢູ່ນະ. ແຕ່ຕອນນີ້ມັນລົ້ມແລ້ວ ເຂົາເອົາມາບູຊາຢູ່ເທິງເລີຍ. ອັນນີ້ແມ່ນຫົວຂອງຄອນປະເພງເນາະ. ໂອເຄເນາະ ຫຼັງຈາກທີ່ໄດ້ພາໄປເບິ່ງທາງຫົວຄອນປະເພງແລ້ວ ມານີ້ກຳລັງຊິເຂົ້າໄປທາງໃນເນາະ ດ້ານໃນ ດ້ານທີ່ເປັນຈຸດໃຫຍ່ຈຸດໜຶ່ງຂອງຄອນປະເພງເລີຍ ວ່າມັນຊິເປັນຈັ່ງໃດ ມັນຊິມີຄວາມແຕກຕ່າງກັບປີກ່ອນໆບໍ່. ແລ້ວກ່ອນເຮົາຊິເຂົ້າໄປໃນ ເຮົາຕ້ອງໄດ້ຊື້ປີ້ກ່ອນເນາະ ຜ່ານປີ້ກ່ອນ ຊື້ປີ້ກ່ອນ ແລ້ວເຮົາຈະໄດ້ເຂົ້າໄປ. ມັນມີສອງຈຸດເນາະ ຫຼັງຈາກທີ່ເຮົາຊື້ປີ້ແລ້ວ ມີອີກຈຸດໜຶ່ງ ເພິ່ນຕ້ອງໄດ້ເບິ່ງປີ້ນຳເຮົາອີກເທື່ອໜຶ່ງເນາະ. ແຕ່ຮູ້ສຶກວ່າເພິ່ນເຮັດໃໝ່ເນາະ ແຕ່ກີ້ນີ້ແມ່ນຕ້ອງໄດ້ໄປທາງດ້ານນັ້ນ ດ້ານ ປີກ່ອນໆ ປີຫຼັງໆ ຕ້ອງໄດ້ໄປທາງດ້ານນັ້ນ ເພາະວ່າດຽວນີ້ເພິ່ນເຮັດໃໝ່ໝົດແລ້ວ ເພິ່ນເຮັດໃໝ່ໝົດ ເພິ່ນຕ້ອງໃຫ້ລັດມາທາງນີ້ ແຕ່ກໍຮູ້ສຶກວ່າສະດວກດີ. ນີ້ໄດ້ແລ້ວ ຕ້ອງໄດ້ໄປຍື່ນປີ້. ໃສ່ນີ້ແນ່ ໄດ້ປີ້ແລ້ວ ໄດ້ປີ້ແລ້ວ. ຫຼັງຈາກທີ່ເຮົາໄດ້ປີ້ແລ້ວ ມາອີກຈຸດໜຶ່ງ ຈຸດທີ່ເຂົາຕ້ອງແລກປີ້ເນາະ. ເຮົາຕ້ອງໄດ້ແລກໃຫ້ເພິ່ນ ໃຫ້ເພິ່ນເບິ່ງປີ້ອີກເທື່ອໜຶ່ງ. ມີສອງຂັ້ນຕອນເລີຍ. ໃຊ່ ນີ້ ຜ່ານໄປແລ້ວ ເພິ່ນເອົາໄປແລ້ວສ່ວນໜຶ່ງ ເພິ່ນຈະເອົາເກັບເອົາໄປແລ້ວເນາະ ສ່ວນໝ່ອງນີ້ ໝ່ອງນີ້ເພິ່ນຈະເກັບເອົາໄປໂລດ. ມີຮ້ານອາຫານການກິນເນາະ ມີຫຼາຍ ມີຫຼາຍບໍລິການດີ. ນີ້ໆໆ ເຫັນຮູມແລ້ວ ເຫັນຮູມແລ້ວ. ດຽວຊິພາໄປເບິ່ງຮູມ. ນີ້ ມາເລີຍ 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 ຊິພາມາເບິ່ງ. ເອົາຮູມມາໃຫ້ເບິ່ງເບິດເນາະ. ນີ້ໆໆ ຕອນນີ້ຕົ້ນໄມ້ມະນີໂຄນ ຕົ້ນຫຍັງ ເພິ່ນຖ່າຍໄວ້ເໝິດນີ້ ເພິ່ນຈະຖ່າຍໄວ້ເໝິດເລີຍ. ນີ້ໆໆ ໂຕນີ້ ໂຕນີ້ ຕອນນີ້ ຕອນລົ້ມນີ້ ເປັນລູກສອນແດງໆ ຕອນລົ້ມຢູ່ໃນນ້ຳ. ແລະນີ້ ຕອນນີ້ ຕອນເຂົາເອົາຍົນຂຶ້ນມາແກ້ວ ຕອນເພິ່ນເອົາຍົນໄປດຶງເອົາໄປແກ່ອອກມາ ມີຄົນໄປຕັດສອງຄົນ. ໃນຕອນນີ້ຕອນເຂົາຂຶ້ນມາແລ້ວ. ເລີຍ ເຮົາຢູ່ຈຸດຕົ້ນໄມ້ມະນີໂຄນແລ້ວ ທີ່ເພິ່ນເອົາຂຶ້ນມາ. ດຽວຊິພາຍ່າງໄປເບິ່ງ ພາໄປເບິ່ງເລີຍ ໄປເບິ່ງເລີຍ. ນີ້ ຕອນນີ້ເພິ່ນເອົາຂຶ້ນມາໄວ້ບູຊາຢູ່ເທິງ ໃຫ້ຄົນມາບູຊາເພິ່ນ ຂໍພອນນຳເພິ່ນ ຫຼືວ່າອີ່ຫຍັງນຳເພິ່ນເນາະ. ນີ້ຈຸດທີ່ເພິ່ນໃຫ້ບູຊາ. ເພິ່ນຈະປະໄວ້ຕູ້ແກ້ວເລີຍເນາະ. ນີ້ຕູ້ແກ້ວໃຫຍ່ໆ ນີ້ ແມ່ນແລ້ວນີ້ ນີ້ ເພິ່ນເອົາຂຶ້ນມາແລ້ວ ເພິ່ນກໍມາໃສ່ຕູ້ແກ້ວໄວ້ ຮັກສາໄວ້ໃຫ້ດີ. ຫຸບກະໂປງນະແມ່ລູກ ຫຸບກະໂປງ ຫຸບກະໂປງນະ. ມີຫຼາຍບ່ອນດູ ໄປ. ອັນນີ້ເພິ່ນເອົາຂຶ້ນມາໄວ້ ເພິ່ນເອົາຂຶ້ນມາໄວ້ນີ້ແຫຼະ ຕົ້ນໄມ້ມະນີໂຄນ. ນີ້ແຫຼະ ເພິ່ນເອົາບູຊາໄວ້ ເພິ່ນໃສ່ຕູ້ແກ້ວ ຈົບງາມຢ່າງຄັກດີເລີຍ. ເນາະ ຫຼັງຈາກທີ່ເຮົາເຫັນແລ້ວ ບາດນີ້ຊິພາໄປເບິ່ງຈຸດງາມໆເລີຍ. ໄປເບິ່ງເລີຍວ່າມັນຊິເປັນງາມບໍ່ ແຕ່ຄິດວ່າງາມ. ຢູ່ນີ້ສ່ວນໃຫຍ່ເລີຍນີ້ ສຽງນ້ຳນີ້ ໂອ້ ສຸດຍອດເລີຍ ສຽງນ້ຳແຮງ ໄດ້ຍິນແຕ່ສຽງນ້ຳນະມາ. ນີ້ ຕອນນີ້ເຮົາກໍມາຮອດແລ້ວ ຈຸດງາມໆເລີຍ. ຕອນນີ້ຈຸດງາມ ນີ້ໆ ອັນນີ້ແມ່ນທາງ ອັນນີ້ ນີ້ແຫຼະ ທາງນີ້ ທາງຫົວກັນ ຫົວມາຢູ່ຈຸດ ຕົ້ນໄມ້ມະນີ ຕົ້ນໄມ້ມະນີ ໂອ້ ອ່ານບໍ່ຖືກ. ຕົ້ນໄມ້ສັກສິດມະນີໂຄນ ອ່ານພາສາລາວບໍ່ເປັນ. ນີ້ເພິ່ນຂາຍເຄື່ອງບໍລິການ ເພິ່ນກໍມີໝ່ອງບໍລິການຢູ່. ນີ້ແຫຼະຈຸດທີ່ເພິ່ນໃຫ້ຖ່າຍ. ແລ້ວກໍໂຕນີ້ແມ່ນຈຸດ ແຜນທີ່ ພາບຈຳລອງ ເອີ້ນວ່າພາບຈຳລອງເພິ່ນ ແຜນທີ່ທີ່ນ້ຳຕົກຕາດເນາະ ແຜນທີ່ນ້ຳຕົກຕາດຄອນພະເພັງ ມັນຈະໄຫຼມາຈຸດນີ້ ນີ້ ນີ້ ມັນຈະ ທຳອິດມັນຈະອອກມາແບບນີ້ ມັນຈະແຕກແຍກເປັນຫຼາຍສາຍນະ ສຳລັບນ້ຳຂອງນີ້ນະ ມັນຈະແຕກອອກ ແຍກອອກໄປເລີຍ ແຍກອອກໄປເລີຍ ມັນຈະໄຫຼລົງມານີ້ ຈຸດໃຫຍ່ມັນນີ້ ນີ້ ໄຫຼລົງມານີ້ແລ້ວ ມັນຈະມາຖືກໃສ່ ໂຕນີ້ແມ່ນຈຸດຄອນພະເພັງແລ້ວນີ້ ຈຸດນີ້ນີ້ ແລ້ວກໍໄຫຼລົງຕໍ່ລົງໄປເລີຍ ລຸ່ມເລີຍ ຈົນຮອດກຳປູເຈຍພຸ້ນລະ ໄຫຼຕໍ່ໄປເລີຍ. ແລ້ວສຳລັບໂຕນີ້ນີ້ແມ່ນ ໜ້າຈະແມ່ນເສັ້ນທາງ ຄັນຈື່ບໍ່ຜິດເສັ້ນທາງແລ້ວນີ້ ເສັ້ນທາງທີ່ມັນໄຫຼ ບໍ່ແມ່ນເສັ້ນທາງທີ່ມັນໄຫຼ ທຸຍ ເສັ້ນທາງລົດທີ່ເຂົາຂີ່ ເສັ້ນທາງອີ່ຫຍັງວະ ລືມລະ ເສັ້ນທາງເລກທີ 13 ໃຕ້ ທີ່ມັນສອດໄປກຳປູເຈຍພຸ້ນແຫຼະ ທີ່ມັນສອດໄປກຳປູເຈຍ ຈອກກຳປູເຈຍພຸ້ນລະ ສອດໄປເລີຍພຸ້ນລະ. ກໍຊິປະມານນີ້ແຫຼະ ແຜນທີ່ຊິປະມານນີ້ແຫຼະ ມັນອາດຊິບໍ່ໄດ້ຍິນເນາະ ເພາະວ່າສຽງນ້ຳມັນແຮງ ສຽງເວົ້າເຮົາກໍຊິບໍ່ໄດ້ຍິນຫຼາຍ ເພາະວ່າມາຢູ່ນີ້ໄດ້ຍິນແຕ່ສຽງນ້ຳນະ ນ້ຳມັນແຮງຫຼາຍ ກໍຊິພະຍາຍາມເວົ້າແຮງໆໄປ ອີກຢ່າງເຮົາກໍບໍ່ມີໄມໂຄຣໂຟນເນາະ ເຮົາບໍ່ມີໄມໂຄຣໂຟນ ມັນກໍເລີຍຕ້ອງໄດ້ເວົ້າສົດ ເວົ້າສົດແລ້ວມັນຈະບໍ່ໄດ້ຍິນປານໃດ ແຕ່ກໍພະຍາຍາມເວົ້າແຮງຫັ້ນລະ ເວົ້າແຮງເພື່ອໃຫ້ໄດ້ຍິນ. ໂຕນີ້ມັນກໍຊິມີສ່ຳນີ້ແຫຼະ ສຳລັບແຜນທີ່ທີ່ເຂົາໃຫ້ເຮົາເບິ່ງລະ. ເບິ່ງແຕ່ນ້ຳລະແມ່ນບັກແຮງໆຊະ ແຮງຂະໜາດເລີຍນ້ຳນະ. ນີ້ແຫຼະຄອນພະເພັງແດນໃຕ້ ນ້ຳນີ້ ໂອ້ ສຸດຍອດຄວາມແຮງ ເປັນຕາຢ້ານເລີຍ. ນີ້ ງາມບໍ່ ງາມບໍ່? ແລ້ວຕອນນີ້ກໍກຳລັງຊິລົງໄປລຸ່ມ ຊິພາໄປເບິ່ງຢູ່ລຸ່ມອີກເນາະ. ນ້ຳມັນແຮງ ກໍຄືເວົ້າແຫຼະ ສຽງນ້ຳມັນແຮງນະ ເຮົາຈະເວົ້າບໍ່ໄດ້ຍິນນະ. ຕອນນີ້ເຮົາກຳລັງຊິລົງໄປແລ້ວ ແຕ່ກໍຊິພະຍາຍາມເວົ້າ ແຕ່ກໍຊິເວົ້າບໍ່ຫຼາຍດອກ ເພາະວ່ານ້ຳມັນແຮງຫຼາຍ ສຽງນ້ຳມັນແຮງ ມັນຊິບໍ່ໄດ້ຍິນ ເພາະມັນລົບກວນສຽງເຮົາເວົ້າເດ້. ນີ້ກໍກຳລັງລົງມາຮອດແລ້ວ ມາຮອດແລ້ວ ມາຮອດແລ້ວ. ຍ່າງກໍຊິຍ່າງແດ່ເນາະ ເພາະມັນເປັນຫີນແຫຼມໆ ແຫຼມໆ ຕ້ອງໄດ້ຍ່າງລະວັງ ຄ່ອຍຍ່າງອີກ ຕ້ອງຄ່ອຍຍ່າງ ມັນກໍຊິສັ່ນແດ່ ຕ້ອງໄປເກັບພາບມາໃຫ້ເບິ່ງ ເພື່ອຫຍັງ? ເພື່ອທ່ານຜູ້ຊົມ ເພື່ອຄົນເບິ່ງນີ້ແຫຼະ ບໍ່ເພື່ອໃຜດອກ ເພື່ອຄົນເບິ່ງນີ້ແຫຼະ. ເອົາເບິ່ງແລ້ວກໍ ລຳບາກ ລຳບາກ ຊິປະມານນີ້. ບໍ່ຢາກເວົ້າຫຼາຍດອກ ເພາະວ່າມານີ້ສຽງນ້ຳມັນແຮງ ຢາກເວົ້າຢູ່ແຕ່ ໂອ້ ມານີ້ບໍ່ໄດ້ຍິນສຽງເລີຍ ໄດ້ຍິນແຕ່ສຽງນ້ຳຢ່າງດຽວເລີຍ. ສຳລັບທ່ານໃດທີ່ວ່າໄດ້ລົງໄປປາກເຊເນາະ ກໍຢ່າລືມມາແວ່ນ້ຳຕົກຕາດຄອນພະເພັງເນາະ ທີ່ວ່າຈະຢູ່ພາກໃຕ້ຂອງປະເທດລາວ ເຊິ່ງຈະຢູ່ໃຕ້ສຸດເລີຍ. ແລະ ສຸດທ້າຍນີ້ ທາງທີມງານຂອງພວກເຮົາກໍໄດ້ເກັບພາບບັນຍາກາດ ແລະ ສິ່ງແວດລ້ອມຕ່າງໆ ທີ່ຢູ່ອ້ອມບໍລິເວນນ້ຳຕົກຕາດນີ້ເນາະ ເປັນຕາດຄອນພະເພັງ ມາຝາກພວກທ່ານໆໄດ້ເບິ່ງໄດ້ຮັບຊົມກັນ. ແລະ ສຳລັບພາບເນາະ ທີ່ວ່າເຫັນເປັນແຕກໆ ຫຼືວ່າພາບທີ່ວ່າມັນບໍ່ລະອຽດ ກໍຂໍໂທດຂໍອະໄພມານຳເນາະ ເພາະວ່າກ້ອງທີ່ວ່າໃຊ້ຖ່າຍທຳໃນຄັ້ງນີ້ກໍຄືເປັນກ້ອງຂອງໂທລະສັບ ເປັນໂທລະສັບມືຖືນີ້ແຫຼະ ມັນກໍເລີຍເຮັດໃຫ້ພາບທີ່ວ່າອອກມານີ້ຈະບໍ່ຄ່ອຍດີປານໃດ. ແຕ່ວ່າກໍຂໍໃຫ້ພວກທ່ານຮັບຊົມ ແລະ ຮັບຟັງ ແລ້ວກໍຕິດຕາມພວກເຮົາໄປຕໍ່ໄປເນາະ ເພາະວ່າພວກເຮົາກໍຊິມີຄລິບ ມີວິດີໂອອອກມາໃຫ້ພວກທ່ານໄດ້ຮັບຟັງ ໄດ້ຮັບຊົມກັນເລື້ອຍໆ. ໂດຍເນາະ ມາຮອດໄລຍະສຸດທ້າຍແລ້ວເນາະ ຕອນນີ້ກຳລັງຊິກັບແລ້ວ. ສິ່ງທີ່ເຮົາຖ່າຍໄປມັນກະອາດຊິບໍ່ໄດ້ຍິນເນາະ ເວລາເຮົາເວົ້ານະ ເພາະວ່າສຽງນ້ຳມັນແຮງ ກະຊິພະຍາຍາມຕັດຕໍ່ອອກມາໃຫ້ເບິ່ງເນາະ ວ່າມັນຊິເປັນຈັ່ງໃດ. ບາງທີກະຊິ ຄຳເວົ້າກະຊິບໍ່ໄດ້ຍິນແດ່ ເພາະວ່າສຽງນ້ຳມັນແຮງຫຼາຍ ສຽງນ້ຳມັນແຮງ ແລ້ວກະອີກຢ່າງເຮົາກະບໍ່ສາມາດເວົ້າອະທິບາຍໄດ້ຫຼາຍນະ ເພາະວ່າມັນມີອຸປະສັກຫຼາຍຢ່າງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ເຈີກັນໃໝ່ຄລິບໜ້າ ບາຍ ບາຍບາຍ ຕ້ອມ. ບາຍ.